ໄປລາວ ພົບກັບມີໂຮມຟາມ ວັນທີ 13 ເດືອນ 4 2025 ມື້ນີ້ມາເສີມແຈ່ວແຊປະສົບການໃນການຕັດກິ່ງໝາກເດື່ອຝຣັ່ງມາຊຳເນາະ ຈະຕັດສັ້ນສ່ຳໃດເນາະ ເພື່ອໃຫ້ມັນອອກດີເນາະ. ທີ່ຈິງຫັ້ນທຸກການຕັດເນາະ ສັ້ນຍາວມັນກໍອອກໄດ້ຄືກັນ. ທີ່ສຳຄັນງ່າມັນຕ້ອງແກ່ເນາະ ງ່າແກ່ງ່າໃໝ່ເນາະ ງ່າສົດວ່າຊັ້ນຊະ ບໍ່ແມ່ນຕັດໄວ້ຫຼາຍມື້ແລ້ວມາຊຳມັນຈະຕາຍເນາະ. ອັນນີ້ມັນໂດຍມາດຕະຖານແລ້ວເພິ່ນຈະຕັດຢູ່ປະມານ20 ຊັງຕີແມັດ ຫຼືວ່າ1 ຄືບເນາະ. ຫຼືຖ້າຜູ້ໃດມີງ່າທີ່ວ່າສັ້ນກໍຕັດຊຳໄດ້ເດີ້ ຂໍແຕ່ມີຂໍ້ຕາເນາະ ມີເປັນຂໍ້ນີ້ເນາະ ປະມານສາມສີ່ຂໍ້ເນາະ. ແລ້ວແມ່ເສີມບາງເທື່ອກໍຕັດຂໍ້ໜຶ່ງສອງຂໍ້ເນາະ ກໍລອງເບິ່ງ ທົດລອງກັນໄປເນາະ ວ່າມັນຈະໄດ້ຜົນບໍ່. ເຮັດແຖວທີ່ຜ່ານມາກໍໄດ້ຜົນຢູ່ ແຕ່ມັນຈະຊ້າເນາະ. ອັນນີ້ທາງຫ້ອຍ ປາກຫ້ອຍຈະເປັນທາງລຸ່ມເນາະ ເຮົາກໍປັກລົງໄປ. ຕອນນີ້ແມ່ເສີມປັກແລ້ວ ແລ້ວແມ່ເສີມຖອນມາໃຫ້ເບິ່ງ ຫາກະຊຳໃໝ່ໆເນາະ ລືມຖ່າຍ. ມັນກໍຈະມີ ເຮົາຈະໃສ່ກ່ອງໂຟມນີ້ເນາະ ເຮົາຈະເຈາະຮູລະບາຍນ້ຳອອກ ແລ້ວເຮົາເອົາຂີ້ຊາຍໃສ່ ແລ້ວຫົດນ້ຳເທື່ອດຽວເນາະ ປະມານ ທິດໜຶ່ງເນາະ. ແລ້ວເຮົາກໍມາເປີດເບິ່ງເນາະ ເອົາຝາໂຟມ ຫຼືຫຍັງປິດໄວ້ເນາະ ເພື່ອໃຫ້ມັນເກີດຄວາມອົບເອົ້າເນາະ ຢູ່ໃນຫັ້ນ ທິດໜຶ່ງ ແລ້ວເຮົາມາເປີດເບິ່ງ ຖ້າມັນດິນແຫ້ງເນາະ ແລ້ວຄ່ອຍຫົດນ້ຳ. ໂຕນີ້ສຳລັບຂໍ້ສັ້ນເນາະ ສຳລັບຂໍ້ສັ້ນນ້ອຍໆເນາະ ກໍຢູ່ປະມານຂໍ້ມືໜຶ່ງນີ້ເນາະ ແມ່ເສີມກໍຈະຕັດຊຳແບບນີ້. ອັນນີ້ຍັງຊຳຫາກໍໄດ້ໜ້ອຍໜຶ່ງເນາະ ໄດ້ສີ່ຫ້າມື້ແລ້ວ ເພິ່ນກໍເລີ່ມແຕກໃບອອກມາແບບນີ້ເນາະ. ບາງອັນກໍຈະເລີ່ມພໍມີຮາກອອກມາໜ້ອຍໜຶ່ງ ກໍບໍ່ຢາກກວນເພິ່ນເນາະ. ອັນນີ້ແມ່ນຂໍ້ສັ້ນເນາະ ຂໍ້ສັ້ນນີ້ຂໍ້ດີກໍຄືວ່າ ມັນໄດ້ຈຳນວນຫຼາຍເນາະ ສຳລັບກິ່ງໝາກເດື່ອຝຣັ່ງ ໄດ້ຈຳນວນຫຼາຍ ແຕ່ວ່າຂໍ້ເສຍກໍຄື ໂອກາດທີ່ມັນຈະຕາຍມັນກໍຈະມີຫຼາຍເນາະ ເພາະມັນນ້ອຍວ່າຊະ. ແຕ່ກໍຖ້າຜູ້ໃດຢາກລອງເບິ່ງເນາະ ກໍລອງເບິ່ງເນາະ ແຕ່ຖ້າດີແທ້ເນາະ ໃຫ້ຕັດຂໍ້ຍາວຈະດີກວ່າ. ນີ້ແມ່ເສີມຕັດຂໍ້ດຽວເນາະ ກໍລອງເບິ່ງເນາະວ່າມັນຊິໄດ້ສ່ຳໃດ. ຫຼັງຈາກນັ້ນປະມານ ຢູ່ປະມານເຂົ້າອາທິດທີສອງ 2 ອາທິດປາຍເນາະ ມັນກໍຈະເລີ່ມແຕກຮາກອອກມາແລ້ວເນາະ ສຳລັບໂຕຍາວຫັ້ນເນາະ. ໂຕສັ້ນນີ້ບາງອັນເດ້ ມັນກໍເລີ່ມເຫັນຮາກແລ້ວ. ໂຕນີ້ມັນໂຕຍາວນີ້ເນາະ 2 ອາທິດ ເລີ່ມເຂົ້າອາທິດທີສາມແລ້ວເນາະ ມັນກໍເລີ່ມແຕກໃບແບບນີ້ເນາະ. ເຮົາກໍຈະມາໄຂຝາກ່ອງໂຟມມັນອອກໜ້ອຍໜຶ່ງເນາະ ເພື່ອໃຫ້ມັນແດດເຂົ້າເນາະ ເພື່ອບໍ່ໃຫ້ມັນ ກິ່ງຍອດທີ່ແຕກອອກມາໃຫ້ມັນເຫຼືອງ ຫຼືວ່າມັນຍືດເກີນໄປເນາະ ຕ້ອງໃຫ້ຄ່ອຍຮັບແດດ ແຕ່ວ່າບໍ່ໃຫ້ເປີດຮັບແດດໂດຍກົງເນາະ ໃຫ້ເປີດຝາໂຟມບັງໄວ້ເຄິ່ງໜຶ່ງເນາະ ຄັນບໍ່ຊັ້ນໃບມັນຈະໄໝ້ເນາະ. ຕ້ອງລໍໃຫ້ມັນໃຫຍ່ກວ່ານີ້ເນາະ ຕ້ອງລໍປະມານ ຊຳໄດ້ປະມານເກືອບເປັນເດືອນພຸ້ນແຫຼະເນາະ ເດືອນປາຍໜ້ອຍໜຶ່ງ ຈັ່ງສາມາດແບ່ງໄປໃສ່ຖົງໄດ້ເດີ້. ຖ້າຜູ້ໃດມີປະສົບການດີໆເນາະ ໃນການແຊ ຊຳກິ່ງໄມ້ ກິ່ງໝາກເດື່ອຝຣັ່ງ ກໍແບ່ງປັນກັບແມ່ເສີມໄດ້ເດີ້ ເພາະແມ່ເສີມກໍທົດລອງຄືກັນເນາະ ວ່າວິທີໃດທີ່ຈະໄດ້ຜົນທີ່ສຸດ.